ຮັກຢ່າງດຽວຄົງບໍ່ພໍ. ຄົນຍຸກໃໝ່ຍອມຮັບວ່າເງິນສຳຄັນກວ່າຄວາມຮັກ, ເພາະທັດສະນະຄະຕິການເງິນທີ່ຄືກັນຈະເຮັດໃຫ້ຮັກກັນໄດ້ດົນຂຶ້ນ. ການສຳຫຼວດໃນເດືອນມິຖຸນາ 2025 ຂອງແອັບຫາຄູ່ Talkify ຈາກຊາວອາເມລິກາ 1000 ຄົນ ພົບວ່າ ຄົນລຸ້ນໃໝ່ຈຳນວນຫຼາຍໃຫ້ຄວາມສົນໃຈທາງດ້ານການເງິນຫຼາຍກວ່າຄວາມຮັກ. ໃນນັ້ນ 52% ຂອງ Gen X ແລະ 46% ຂອງ Gen Z ເລືອກເງິນຫຼາຍກວ່າ. ຜູ້ຍິງສ່ວນໃຫຍ່ຄາດຫວັງວ່າຄົນຮັກຂອງພວກເຂົາຄວນມີລາຍຮັບຢ່າງໜ້ອຍ 800,000 ຫຼຽນຕໍ່ປີ, ໃນຂະນະທີ່ເກືອບເຄິ່ງໜຶ່ງຂອງ Gen Z ຍອມຮັບວ່າພວກເຂົາຈະບໍ່ອອກເດດກັບຄົນທີ່ວ່າງງານ, ເຖິງແມ່ນວ່າຈະເປັນຄົນທີ່ຕົງກັບສະເປັກກໍຕາມ. ນອກຈາກນັ້ນ, ປັດໄຈໃນການເລືອກຄົນຮັກບໍ່ໄດ້ແມ່ນພຽງແຕ່ຄວາມຮັກຢ່າງດຽວ, ແຕ່ລວມເຖິງນິໄສການໃຊ້ຈ່າຍ, ເປົ້າໝາຍໃນການໃຊ້ຊີວິດ ແລະ ຄວາມສາມາດໃນການສ້າງລາຍໄດ້ໃນອະນາຄົດ, ເຊິ່ງໃນນັ້ນ 70% ເຊື່ອວ່າຄວາມສຳພັນຈະຍືນຍາວໄດ້ ຖ້າຄົນຮັກທັງສອງມີທັດສະນະຄະຕິທາງດ້ານການເງິນທີ່ຄືກັນ. CFO ຂອງ Talkify ສະແດງໃຫ້ເຫັນວ່າ ໃນຍຸກທີ່ເສດຖະກິດບໍ່ແນ່ນອນ, ເງິນໄດ້ກາຍເປັນສັນຍະລັກຂອງຄວາມປອດໄພ, ຄວາມໝັ້ນຄົງ ແລະ ອິດສະຫຼະ, ເຊິ່ງການຂາດສະຖຽນລະພາບທາງດ້ານການເງິນ ສາມາດສົ່ງຜົນກະທົບຕໍ່ຄວາມສຳພັນໄດ້ໃນໄລຍະຍາວ.